ພື່ອເປັນການຍົກສູງຄຸນນະພາບການສຶກສາ ແລະ ພັດທະນາຂີດຄວາມສາມາດຂອງບຸກຄະລາກອນທາງດ້ານການສອນ ໂດຍສະເພາະແມ່ນໃນເຂດຫ່າງໄກສອກຫຼີກ. ໃນມໍ່ໆມານີ້ ໄດ້ມີການຈັດກອງປະຊຸມຝຶກອົບຮົມ ເພື່ອຍົກລະດັບທັກສະການສອນໃຫ້ແກ່ຄູ ແລະ ອາຈານປະຖົມສຶກສາຢ່າງເປັນຂະບວນການຟົດຟື້ນ. ບັນຍາກາດໃນຫ້ອງຝຶກອົບຮົມທີ່ຖືກຈັດຂຶ້ນໃນໂຮງຮຽນທ້ອງຖິ່ນແຫ່ງໜຶ່ງ ເຕັມໄປດ້ວຍຄວາມຕັ້ງອົກຕັ້ງໃຈ ແລະ ຮອຍຍິ້ມຂອງຜູ້ເຂົ້າຮ່ວມ. ການຝຶກອົບຮົມຄັ້ງນີ້ ວິທະຍາກອນໄດ້ນຳໃຊ້ວິທີການຮຽນການສອນແບບໃໝ່ທີ່ເນັ້ນໃສ່ການມີສ່ວນຮ່ວມ ໂດຍການໃຫ້ຄູອາຈານແຕ່ລະທ້ອງຖິ່ນໄດ້ຜັດປ່ຽນກັນຂຶ້ນມາສະເໜີບົດຮຽນ ແລະ ສາທິດການສອນຕົວຈິງ ໂດຍການນຳໃຊ້ປຶ້ມແບບຮຽນວິຊາພາສາລາວ ແລະ ສື່ການຮຽນການສອນຕ່າງໆ ທີ່ແທດເໝາະກັບເດັກນ້ອຍໃນເຂດຊົນນະບົດ. ສິ່ງທີ່ໂດດເດັ່ນ ແລະ ສ້າງສີສັນໃຫ້ກັບກອງປະຊຸມ ແມ່ນການຈັດກິດຈະກຳທົດລອງສອນ, ເຊິ່ງຜູ້ເຂົ້າຮ່ວມຝຶກອົບຮົມທັງໝົດໄດ້ພ້ອມກັນໃສ່ໝວກເຈ້ຍ DIY ທີ່ຂຽນຂໍ້ຄວາມພາສາລາວ ເພື່ອສົມມຸດບົດບາດເປັນທັງນັກຮຽນ ແລະ ຄູຜູ້ສອນ. ມີການຈັດກິດຈະກຳເປັນກຸ່ມ, ການຫຼິ້ນເກມ, ການສອນການຮຽນ ແລະ ການຈັບມືສ້າງຄວາມສາມັກຄີ ເພື່ອແລກປ່ຽນເຕັກນິກການສອນເຊິ່ງກັນແລະກັນ. ວິທີການນີ້ບໍ່ພຽງແຕ່ຊ່ວຍໃຫ້ຜູ້ເຂົ້າຮ່ວມເຂົ້າໃຈເຖິງຈິດຕະວິທະຍາຂອງເດັກນ້ອຍໃນເວລາຮຽນເທົ່ານັ້ນ, ແຕ່ຍັງເປັນການສ້າງບັນຍາກາດທີ່ຜ່ອນຄາຍ ແລະ ເຮັດໃຫ້ການຮຽນຮູ້ມີຄວາມມ່ວນຊື່ນຫຼາຍຂຶ້ນ. ນອກຈາກນີ້, ທາງຄະນະຮັບຜິດຊອບ ແລະ ປະເມີນຜົນ ຍັງໄດ້ຕິດຕາມຊຸກຍູ້ເຄື່ອນໄຫວຢ່າງໃກ້ຊິດ ເພື່ອໃຫ້ຄຳແນະນຳ ແລະ ຖອດຖອນບົດຮຽນຮ່ວມກັນຢ່າງເປັນລະບຽບ. ການຝຶກອົບຮົມໃນລັກສະນະນີ້ ຖືເປັນບົດບາດທີ່ສຳຄັນໃນການຊ່ວຍໃຫ້ຄູ ແລະ ອາຈານໃນເຂດຊົນນະບົດໄດ້ເຂົ້າເຖິງເຕັກນິກການສອນທີ່ທັນສະໄໝ, ສາມາດນຳໄປໝູນໃຊ້ເຂົ້າໃນການຮຽນການສອນຕົວຈິງ ເພື່ອຫຼຸດຜ່ອນຄວາມແຕກໂຕນດ້ານການສຶກສາ ແລະ ຊ່ວຍໃຫ້ເດັກນ້ອຍໃນເຂດຫ່າງໄກສອກຫຼີກໄດ້ຮັບການພັດທະນາທາງດ້ານການອ່ານ ແລະ ການຂຽນ, ຮູ້ວິເຄາະຢ່າງມີປະສິດທິພາບສູງສຸດໃນອະນາຄົດ.